ບາຍດີທຸກຄົນ, ມື້ນີ້ກໍເປັນມື້ວັນທິດ ວັນພັກວັນຜ່ອນ. ຂ້າພະເຈົ້າ ສຽງລະທົງ ສຽງລະພົງ ພາທ່ານຜູ້ຊົມໄປເບິ່ງບ່ອນທ່ຽວຫຼິ້ນເນາະ. ຕອນນີ້ກໍກຳລັງຈະອອກເນາະ ພ້ອມທີມງານທັງໝົດກໍແມ່ນ 10 ຄົນເນາະ ໄປກ່ອນແດ່ແລ້ວ. ມື້ນີ້ກໍເຊົ່າລົດຈັກ ໄປນຳລົດຈັກ. ນີ້ ບ່ອນຫຼິ້ນບ່ອນທ່ຽວຈະເປັນແນວໃດນັ້ນ ຂໍເຊີນທ່ານຜູ້ຊົມໄປເບິ່ງນຳກັນໄດ້ເລີຍໃນຄັນຕໍ່ໄປ. ລົດຈັກກໍສອງຄົນຕໍ່ຄັນເນາະ ໄປ. Xin chào mọi người, tôi tên là Giang Đào Thông, Sri Wong. Hôm nay là ngày chủ nhật, ngày nghỉ. Chúng ta sẽ đi du lịch ở biển Nha Trang. Đi xe máy. ເອົາ ຕອນນີ້ກໍກຳລັງເດີນທາງ ຂີ່ລົດຈັກລຽບແຄມທະເລຍາຈາງ ເມືອທາງເໜືອ. ຜູ້ໜຶ່ງກໍຂັບ ແສງລະພົມເອງກໍເປັນຜູ້ຊ້ອນ ແລ້ວກໍຖ່າຍພາບໄປນຳ. ຂ້າພະເຈົ້າເອງຂັບລົດບໍ່ເກັ່ງ ມີແຕ່ຊ້ອນເນາະ. ເສັ້ນທາງບ້ານເພິ່ນມີແຕ່ທາງໃຫຍ່ ທາງງາມ ໄດ້ມາດຕະຖານສາກົນ ບໍ່ມີບວກ ບໍ່ມີຂຸມ. ຂີ່ລົດກໍໄປງ່າຍມາງ່າຍ. ຂ້າພະເຈົ້າເອງກໍມາເປັນເທື່ອທຳອິດ ມາທາງນີ້ ກໍບໍ່ຮູ້ວ່າຢູ່ໄກບໍ ຫຼືວ່າຢູ່ໝໍ້ ກໍຍັງບໍ່ທັນຮູ້ເນາະ. ເປົ້າຈຸດໝາຍປາຍທາງກໍຍັງບໍ່ທັນຮູ້ວ່າໄກຫຼືວ່າໝໍ້. ມາເຂດນີ້ກໍຈະເປັນເຂດນອກເມືອງແດ່ ຖືວ່າສະຫງົບດີ ລົດລາກໍບໍ່ຫຼາຍພໍປານໃດ. ໃນການໄປນີ້ກໍແມ່ນລົດຈັກຫ້າຄັນ ຄົນກໍມີຢູ່ 10 ຄົນ ຊ້ອນກັນໄປ ແລ້ວພວກເຮົາກໍໄດ້ກະກຽມອາຫານການກິນໄປນຳ ເພື່ອຈະໄປແຕ່ງກິນຢູ່ທາງໜ້າພຸ້ນ. ຕອນນີ້ກໍປະມານ 7 ໂມງ 30 ຂອງວັນອາທິດ ວັນທີ 5 ເດືອນກັນຍາ ປີ 2025. ມື້ນີ້ກໍເປັນວັນພັກວັນຜ່ອນ ໄປຫຼິ້ນໄປທ່ຽວລອງເບິ່ງ ໃຫ້ມັນເຫັນຫຼາຍບ່ອນຫຼາຍທີ່ເດ້. ສຳລັບທາງເສັ້ນນີ້ ທາງເບື້ອງຊ້າຍມືຈະມີພູ ທາງເບື້ອງຂວາມືກໍຈະມີທະເລ. ມາປະເທດຫວຽດນາມ ເຫັນພູແບບນີ້ ກໍປຽບເໝືອນຢູ່ບ້ານເຮົາ ເພາະວ່າຢູ່ບ້ານເຮົາທາງພາກເໜືອກໍມີພູມີຜາຫຼາຍ. ຖ່າຍພາບຕອນເດີນທາງ ມີລົມພັດວູໆເດ້. ແລ້ວພາບກໍຈະລາຍຕາເດ້ ເປັນແນວໃດກໍຂໍອະໄພນຳທ່ານຜູ້ຊົມເດີ້. ຢູ່ເຂດນີ້ກໍແມ່ນທາງເບື້ອງຂວານີ້ກໍແມ່ນທະເລແລ້ວ ທະເລຍາຈາງ. ບາງບ່ອນກໍຈະເຫັນແຈ້ງ ບາງບ່ອນກໍຈະບໍ່ເຫັນແຈ້ງພໍປານໃດ. ທະເລແລ້ວເດີ້ ອັນນີ້ເດີ້ ແຕ່ຍັງບໍ່ແມ່ນທີ່ພັກເຊົາ ຍັງບໍ່ແມ່ນຈຸດໝາຍປາຍທາງຂອງພວກເຮົາ. ການເດີນທາງໄປຕອນນີ້ນີ້ ກໍມີຢູ່ 10 ຄົນ ລົດຈັກຫ້າຄັນ ແລະ ຈັກໜ້ອຍກໍອາດຈະມີພາກສ່ວນໜຶ່ງນຳຫຼັງໄປ. ຕອນນີ້ກໍແດດຮ້ອນເດ້ ເພາະວ່າຢູ່ເມືອງຍາຈາງ ແຂວງແຂ້ງຫົວນີ້ ເພິ່ນວ່າຈະບໍ່ມີລະດູໜາວເລີຍວ່າຊັ້ນ. ຢ່າງວ່າມີ ກໍພໍແຕ່ເຢັນໜ້ອຍດຽວ ຈະບໍ່ໜາວ. ບາງມື້ກໍຈະມີຝົນຕົກ ແຕ່ວ່າມື້ນີ້ຟ້າແດດ ແດດຮ້ອນເດີມື້ນີ້ເດີ. ຢູ່ປະເທດຫວຽດນາມ ຮຸ່ງມາໜ້ອຍໜຶ່ງແລ້ວ ລະແມ່ນແຈ້ງເລີຍ ແດດຮ້ອນໄວ ກໍບໍ່ຄືຢູ່ປະເທດລາວເຮົາ. ຕອນນີ້ເດີນທາງມາກໍມາຮອດສະຖານທີ່ທ່ຽວຫຼິ້ນແລ້ວບາດນີ້. ຕອນນີ້ຮອດບ່ອນຝາກລົດແຄມທະເລຍາຈາງ. ມາພ້ອມດ້ວຍທີມງານຫຼາຍຄົນຢູ່. ທີມງານເດີ ອັນນີ້ນະ ຫຼາຍໆຄົນ ພ້ອມດ້ວຍທີມງານ. ຕອນນີ້ກໍເອົາລົດມາຝາກ ມາຈອດໄວ້ ຈະໄດ້ເກັບເຄື່ອງເກັບຂອງທີ່ຈະໄດ້ນຳໃຊ້ຢູ່ນີ້ຫັ້ນລົງໄປ. ກໍເປັນຄັ້ງແລກໄດ້ມາທີ່ນີ້. ເອີ ແມ່ນແຫຼະ ຄັ້ງແລກ. ຫຼັງຈາກເອົາລົດມາຈອດໄວ້ ກ່ອນຊິໄປຫຼິ້ນ ມັນຕ້ອງໄດ້ຖ່າຍປ້າຍລົດໄວ້ ຄັນບໍ່ຊັ້ນຈະບໍ່ຈື່ເນາະ ເພາະວ່າພວກເຮົາບໍ່ແມ່ນເຈົ້າຂອງລົດຫັ້ນ ໄດ້ເຊົ່າເພິ່ນມາ. ກາເຟຫວອງ. ອັນນີ້ກໍແມ່ນບໍລິການເຄື່ອງດື່ມ. ຖ້າວ່າຕ້ອງການອັນໃດກໍແມ່ນຊື້ໄປ. ໝາກພ້າວ. ຢູ່ທີ່ນີ້ກໍແມ່ນຮົ່ມໄມ້ເຢັນໆ ນີ້ ຫາກໍມາຮອດບ່ອນທ່ອງທ່ຽວແຄມທະເລຍາຈາງ. ເອົາລົດຈອດໄວ້ແຄມທາງ ບ່ອນເພິ່ນຮັບຝາກ ແລ້ວບັດນີ້ກໍລົງມາພັກຜ່ອນຢູ່ທີ່ນີ້ ຮົ່ມໄມ້ເຢັນໆ ມີເປ ນີ້ ຜູ້ໜຶ່ງ ແລ້ວແມ່ນພັກຢູ່ບ່ອນໜຶ່ງເນາະ. ແລ້ວກ່ອນຈະລົງມາທີ່ນີ້ ກໍແມ່ນມາຊື້ເຄື່ອງດື່ມຢູ່ເທິງຫັ້ນເນາະ. ຖ້າວ່າທ່ານໃດມັກເຄື່ອງດື່ມຊະນິດໃດກໍຊື້ໄດ້ເນາະ ເປັນຕົ້ນແມ່ນນ້ຳດື່ມ ຫຼືວ່ານ້ຳໝາກໄມ້ຈັ່ງຊີ້ ເປັບຊີ ນ້ຳຫວານ ໝາກພ້າວ ໝາກໄມ້ທຸກຊະນິດມີຄົບໝົດແຖວນີ້ເນາະ. ຄັນມັກເຢັນກໍເອົາອັນແຊ່ເຢັນ. ແລ້ວເບື້ອງນີ້ກໍແມ່ນທະເລ ລົງໄປພຸ້ນ ຈັກໜ້ອຍພວກເຮົາຈະໄດ້ລົງໄປແຄມທະເລພຸ້ນເນາະ ວ່າເປັນແນວໃດ. Ủa chị Như ở ngồi làng mình có đây không? ທາງລົດລົງໄປໄດ້ເນາະ. ທາງລົງໄປຫັ້ນ. Này là phải mua ở ngồi Nha Trang mới có luôn. ຂອງຊາວປະມົງເຂົາມາທີ່ ອາດຈະແມ່ນ. ຮະ? ສະຖານທີ່ນີ້ກໍແມ່ນບ່ອນທ່ຽວຫຼິ້ນເພິ່ນເນາະ. ໂຕນີ້ເພິ່ນຈະບໍ່ໃຫ້ລົງໄປທີ່ນັ້ນ ຢ້ານບໍ່ມີຄວາມປອດໄພ. ອັນນັ້ນກໍແມ່ນທະເລ. ໃນມື້ນີ້ກໍໄດ້ພາທ່ານຜູ້ຊົມມາທ່ຽວມາຊົມ ມາເບິ່ງທະເລຍາຈາງນີ້ແຫຼະ ຢູ່ເບື້ອງຕາເວັນອອກຂອງເມືອງຍາຈາງ ສສ ຫວຽດນາມ. ແຂວງນີ້ກໍແມ່ນແຂວງແຂ້ງຫົວ. ອັນນີ້ກໍແມ່ນແຄມທະເລ ວິວງາມ ອ້ອມຮອບດ້ວຍພູ. ເບິ່ງບາງບ່ອນກໍກວ້າງໄກສຸດສາຍຕາ ຄືຢູ່ພຸ້ນແຫຼະ. ອັນນີ້ກໍແມ່ນແຄມທະເລຕາຝັ່ງສູງ ບໍ່ສາມາດລົງໄດ້. ເພາະວ່າບໍ່ມີຄວາມປອດໄພ ຖ້າວ່າລົງໄປ. ນີ້ນ້ຳໃສດີ. ໂອ້ ມີເຮືອແດ່. ຄັກຫຼາຍ. ນ້ຳທະເລເດີ ນີ້ທະເລຍາຈາງ ສສ ຫວຽດນາມ. ຜ່ານມາຂ້າພະເຈົ້າເອງກໍເຄີຍໄດ້ໄປທ່ຽວຫຼິ້ນຢູ່ບ່ອນໃກ້ໆພຸ້ນເນາະ ບ່ອນບໍ່ຄັກປານໃດ ເຄີຍຖ່າຍພາບລົງ. ແຕ່ວ່າມື້ນີ້ກໍມີໂອກາດມາບ່ອນທີ່ມີວິວສວຍງາມ ກວ້າງໄກສຸດສາຍຕາ. ຢູ່ໄກ ຢູ່ເທິງຝັ່ງພີ້ ກໍບໍ່ໄດ້ມີໂອກາດສຳຜັດຕົວຈິງໄດ້ໃນຕອນນີ້. ຈຸດປະສົງກໍແມ່ນຖ່າຍໃຫ້ທ່ານຜູ້ຊົມທີ່ຢູ່ທາງບ້ານ ຜູ້ທີ່ບໍ່ມີໂອກາດໄດ້ມາຫຼິ້ນມາທ່ຽວຫັ້ນ ໄດ້ເບິ່ງໄດ້ຊົມນຳກັນ ໄດ້ເຫັນແລ້ວກໍສ່ຳກັບໄດ້ມາທ່ຽວແລ້ວ. ຖ້າວ່າທ່ານໃດມີໂອກາດໃນຕໍ່ໜ້າກໍໄປຫຼິ້ນໄປທ່ຽວໄດ້. ຢູ່ປະເທດຫວຽດນາມເພິ່ນຈະມີທະເລຫຼາຍບ່ອນ. ທີ່ນີ້ກໍເປັນບ່ອນໜຶ່ງທີ່ສວຍງາມ ແລ້ວກໍອ້ອມຮອບດ້ວຍພູ. ທີ່ນີ້ກໍເປັນຮົ່ມໄມ້ ອາກາດເຢັນໆ. ຖ້າວ່າທ່ານໃດມາຫຼິ້ນມາທ່ຽວ ກໍມາພັກມາເຊົາຢູ່ທີ່ນີ້ ສະບາຍ ອາກາດເຢັນດີ. ນີ້ ອັນນີ້ກໍເປັນແຄມທາງ. ອັນນີ້ກໍແມ່ນນັກທ່ອງທ່ຽວເນາະ ອັນນີ້ ບັນດາທ່ານນັກທ່ອງທ່ຽວທີ່ມາຈາກ ສປປ ລາວເຮົາ. ອັນນີ້ລະແມ່ນຫົວໜ້າທີມງານເພິ່ນ. ຫົວໜ້າທີມງານ. ອັນນີ້ກໍນັກທ່ອງທ່ຽວໃນທີມງານ ສປປ ລາວເຮົາ ທີມປະສົມເດີ ມາແຕ່ຫຼາຍພາກສ່ວນ. ແຂກສອງປະເທດ ເນາະ ແຂກເຂົາຢູ່ ມາທ່ຽວ ສສ ຫວຽດນາມ. ຕອນນີ້ກໍມາແຕ່ງອາຫານ ຕອນນີ້ກໍໄດ້ຊື້ມາປີ້ງມາຈີ່. ອັນນີ້ກໍເພິ່ນກໍມາຈາກພຸ້ນແຫຼະ ທາງພາກເໜືອຂອງລາວພຸ້ນແຫຼະ ອັນນີ້ເນາະ ທາງພາກເໜືອ ພາກກາງ ພາກໃຕ້ ມີຄົບໝົດ. ປີ້ງອາຫານການກິນ ໄດ້ຊື້ຊີ້ນຊື້ເຫຍື່ອມາ ມາເຮັດກິນຢູ່ທີ່ນີ້. ອັນນີ້ລະແມ່ນຜູ້ທີ່ຊຳນິຊຳນານໃນການແຕ່ງ. ອັນນີ້ກໍແມ່ນປະເພດຊີ້ນເນາະ. ໂອ້ ເປັນຕາແຊບເນາະ. ໃນການແຕ່ງກິນນີ້ ຜູ້ໃດຊ່າງແຕ່ງຫັ້ນຈັ່ງແຊບເນາະ, ຜູ້ໃດບໍ່ຊ່າງແຕ່ງນີ້ ມັນກໍຊິບໍ່ແຊບກໍມີເນາະ. ແຕ່ວ່າຕອນນີ້ໃຫ້ຜູ້ຊຳນິຊຳນານໃນການແຕ່ງຫັ້ນແຕ່ງ. ອັນນີ້ກໍແມ່ນທ່ານແສງທອງ. ທ່ານແສງທອງເພິ່ນມາແຕ່ພາກເໜືອຂອງລາວ. ສັ່ງທ່ານໂທນ ເຂົາຂາຍຫຼາຍຂະໜາດ ຫົວໜ້າຈໍ. ປາກຊີ້ນເຄື່ອງໃນ. ມີບ່ອນຂາຍເນາະ. ເຂົ້າກ້ນຄ່ອຍຫອມ. ນີ້ນຳມາໃຫ້ຂອງຂີດ. ເຫັດ ຊີ້ນ ເຫຍື່ອ. ເອົາ ຂັ້ນຕອນນີ້ກໍພັກສ່ຳນີ້ກ່ອນ ຈັກໜ້ອຍຈັ່ງຊິຖ່າຍອີກ. ເອົາ ຕອນນີ້ອາຫານການກິນທີ່ປີ້ງຢູ່ເຕົາໄຟນີ້ກໍເລີ່ມສຸກແລ້ວບາດນີ້. ອ້າຍນ້ອງເຮົາ ກໍໄດ້ເອົາຊີ້ນມາຊອຍ ຊື້ຊີ້ນງົວມາແຕ່ຕະຫຼາດ 170,000 ດົງຕໍ່ 1 ກິໂລ. ຊີ້ນສົດເດີ ລາຄາສ່ຳນີ້. ມີເຄື່ອງໃນຈຳນວນໜຶ່ງ ເຄື່ອງໃນຈະລາຄາຖືກກວ່າຊີ້ນສົດ. ອ້າຍນ້ອງທີ່ມານຳກັນນີ້ ເພິ່ນກໍມາຕາມຫຼັງ ມາຮອດແລ້ວກໍໄດ້ບໍລິການອາຫານທັນທີເລີຍ ແປງຢູ່ຄົວກິນກໍໄດ້ ເຮັດເປັນໝົດ ອ້າຍນ້ອງເຮົານັກຮຽນກໍ່ສ້າງ. ເອົາ ຕອນນີ້ເຖິງເວລາຮັບປະທານອາຫານລະ ຮັບປະທານອາຫານທ່ຽງ. ໄດ້ກິນເຂົ້າເຈົ້າມາເປັນເວລາ 2 ເດືອນລະ ແຕ່ວ່າມື້ນີ້ລອງມາກິນເຂົ້າໜຽວເບິ່ງ. ກິນເຂົ້າໜຽວກັບປີ້ງຊີ້ນ. ມາມື້ນີ້ກໍຫຼາຍຄົນ ທັງທີມງານເລີຍ. ຊີ້ນປີ້ງຈ້ຳແຈ່ວບີຂົມໆ ແຊບອະລ່ອຍດີ. ຢູ່ທີ່ນີ້ກະແຄມທາງ ອາກາດເຢັນໆ ມີລົມພັດເຢັນສະບາຍຢູ່ ແລ້ວກໍດື່ມນ້ຳເຢັນໆລົງໄປ ເຮັດໃຫ້ຊື່ນໃຈ. ມື້ນີ້ພວກເຮົາກໍໄດ້ມີໂອກາດອອກມາສ້າງສັນຄວາມສາມັກຄີເນາະ ຢູ່ທາງນອກແດ່. ເອົາ ແຊບຫຼາຍພີ່ນ້ອງເອີຍ. ເອົາ ຕອນນີ້ກໍໄດ້ມີອ້າຍນ້ອງຍິງ ອ້າຍນ້ອງຊາຍ ນັກສຶກສາມາຈາກພາກໃຕ້ຂອງປະເທດລາວເຮົາ ມາຮຽນຢູ່ໃກ້ກັນນີ້ແຫຼະ. ຕອນນີ້ເພິ່ນກໍມາຫຼິ້ນນຳ. ເອົາ ສຳລັບຄລິບນີ້ຂໍຈົບລົງພຽງເທົ່ານີ້. ພົບກັນໃນຄລິບໜ້າ. ຂໍຂອບໃຈ.